ມື້ນີ້ວັນໄດ້ຮັບພາລະກິດພາຫຼານໆໄປຫຼິ້ນສວນນ້ຳ ຫຼືວ່າສະລອຍນ້ຳ. ຜູ້ໃດທີ່ຍັງບໍ່ຮູ້ວ່າສວນໂຕນີ້ຕັ້ງຢູ່ໃສ ມື້ນີ້ວັນຈະບອກພິກັດເດີ້. ສະລອຍນ້ຳໂຕນີ້ແມ່ນຕັ້ງຢູ່ບ້ານອຸດົມ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເຊິ່ງສະຖານທີ່ຕັ້ງ ຫຼື ພິກັດຫັ້ນແມ່ນຂຶ້ນທາງສະໜາມບິນເກົ່າ ຫຼືວ່າຂຶ້ນທາງຣັນເວ. ຖ້າມາຈາກໄຟແດງ ເຮົາຈະໄດ້ລ້ຽວຂວາເນາະ, ລ້ຽວຂວາຂຶ້ນສະໜາມບິນເກົ່າ. ພໍຂີ່ຂຶ້ນມາໜ້ອຍໜຶ່ງ ໃກ້ຊິຮອດດອຍ ມັນຊິມີຮູບຕາມນີ້ເລີຍເນາະ, ຮູບຕາມທີ່ວ່າປ້າຍມື້ກີ້ຫັ້ນເລີຍເນາະ, ບອກເລີຍວ່າສວນນ້ຳຈຳປາ. ມື້ນີ້ກະມາກັນສີ່ຄົນ, ຄົນນີ້ ຄົນນ້ອຍ ຫຼານວັນ ຫຼານນ້ອຍກັບຫຼານຜູ້ໃຫຍ່. ມື້ນີ້ກະວ່າຊິອາບປະມານສອງຄົນ ແຕ່ວ່າມາແລ້ວກະອາບສາມຄົນເນາະ. ມາຮອດແລ້ວກະມາຊື້ປີ້ເຂົ້າ ກະຄືປີ້ລອຍຫັ້ນແຫຼະ ປີ້ເຂົ້ານ້ຳນີ້ນະ. ຄັນຜູ້ໃດທີ່ວ່າບໍ່ລອຍກະບໍ່ຊື້ເດີ້, ອັນນີ້ຊື້ສະເພາະຄົນທີ່ຈະລົງນ້ຳ ຕ້ອງໄດ້ຊື້ນະຈະ. ຄ່າເຂົ້າຄົນລະ 63 ພັນເດີ້. ແຕ່ກ່ອນຫັ້ນແມ່ນ 60 ແຕ່ວ່າມື້ນີ້ຫັ້ນແມ່ນຂຶ້ນເປັນ 63 ແຕ່ວ່າເຮົາຈະໄດ້ໃບ ເຂົາຮ້ອງວ່າຫຍັງ ໃບສ່ວນຫຼຸດຂອງການເປີດຮ້ານໃໝ່ຂອງເຈົ້າຂອງຮ້ານຫັ້ນນະ ຮ້ານໄອສະຄຣີມ. ມາຮອດແລ້ວຜູ້ນ້ອຍກະລົງນ້ຳ, ສ່ວນຜູ້ໃດທີ່ແບບມາເຝົ້າລູກມາເຝົ້າຫຼານກະສັ່ງຂອງກົບຂອງກິນມາ ແລ້ວກະມາຢູ່ ຫຼືວ່າມານັ່ງຖ້າແຄມນີ້ໄດ້ເລີຍ. ເພິ່ນຈະມີບ່ອນທີ່ວ່າຜູ້ໃຫຍ່ນັ່ງຖ້າ ຫຼືວ່າຈິບເບຍເບົາໆ ຖ້າລູກຖ້າຫຼານ ເບິ່ງລູກຫຼານຫັ້ນນະ. ແລ້ວເພິ່ນຈະມີເມນູມາໃຫ້ເນາະ, ສາມາດສັ່ງຂອງກິນໄດ້ເລີຍ. ມື້ນີ້ກໍຈະສັ່ງປະມານນີ້ແຫຼະທຸກຄົນ ເພາະວ່າກິນເຂົ້າມາແລ້ວ. ບັນຍາກາດທ່າມກາງສວນກໍຊິປະມານນີ້ເນາະ. ວັນມານີ້ປະມານ 4 ໂມງເຄິ່ງແລ້ວທຸກຄົນ, ກໍຄືຢາກເອົາແລງແລ້ວເນາະ. ຄັນມາໄດ້ກໍຄືຕ້ອງມາປະມານ 3 ໂມງຂຶ້ນເດີ້. ຖ້າມາເຊົ້າກວ່ານີ້ກໍມັນຊິຮ້ອນ ເພາະວ່າຍາມນີ້ຍາມຮ້ອນ ຢ້ານແບບເດັກນ້ອຍເຂົາຫຼິ້ນແລ້ວເຂົາຊິເປັນໄຂ້ຫັ້ນນະ. ມື້ນີ້ວັນກໍຕັ້ງໃຈແບບມາຄ່ຳມາແລງຫັ້ນແຫຼະ ເພາະວ່າຈະໄດ້ແບບຫຼິ້ນນ້ຳແບບບໍ່ຕ້ອງເປັນຫ່ວງວ່າຊິເປັນໄຂ້ເປັນຫຍັງ ເພາະວ່າຫຼິ້ນແລ້ວກໍໄປອາບນ້ຳ ແລ້ວກໍຖືວ່າສຳເລັດ. ເຄື່ອງຫຼິ້ນທີ່ເພິ່ນໃຫ້ຫຼິ້ນກໍຈະມີຕາມທີ່ວ່າຕັ້ງໄວ້ນີ້ແຫຼະທຸກຄົນ, ຈະມີອັນຕະຫຼູດ ມີອັນເຂົ້າໄປຫຼິ້ນແບບເປັນ ຂຶ້ນລົງແລ້ວກະສະໄລລົງຈັ່ງນີ້ຫັ້ນນະ. ສ່ວນໂຕທີ່ເປັນເຮືອ ໂຕທີ່ເປັນໂຕເສີມຫັ້ນແມ່ນເຮົາໄດ້ເຊົ່າເອງເດີ້, ກໍຄືໄດ້ເຊົ່າເພີ່ມ ເພາະວ່າເພິ່ນຫັ້ນ ກໍຄືຖ້າເຮົາບໍ່ໄດ້ເຊົ່າຫັ້ນນະ ເວລາໃຫ້ນະ ຢ້ານລູກຄ້າເພິ່ນຍາດກັນ ຫຼືວ່າມັນເພຈັ່ງຊີ້ ກໍມັນກໍບໍ່ເຂົ້າໃຈ ແຕ່ວ່າເຮົາຕ້ອງໄດ້ເຊົ່າເພີ່ມ ແລ້ວກະໜ້າຈະບໍ່ແພງເນາະ. ແຕ່ອັນນີ້ກໍຄືມື້ນີ້ວັນບໍ່ໄດ້ເຊົ່າ ເພາະວ່າມັນມີຄົນຫຼິ້ນແລ້ວເຂົາເຈົ້າກັບ ເພາະເຮົາແລງແລ້ວເຮົາກໍໄດ້ຫຼິ້ນຫັ້ນນະ ຄົນໜ້ອຍແລ້ວ. ລືມບອກເດີ້ ຢູ່ນີ້ເຂົາບໍ່ຈຳກັດເວລານະຈະ ມາລ້າກໍຢາກຫຼິ້ນຮອດຄ່ຳຮອດແລງກໍໄດ້ເນາະ. ຜູ້ໃດມີເວລາກໍຢາກມາໝົດມື້ກໍໄດ້ເນາະ ບໍ່ມີການຈຳກັດເວລາ. ຊື້ແລ້ວກະເຂົ້າຫຼິ້ນໄດ້ໝົດມື້ເລີຍຈ້າ. ມື້ນີ້ຈຸວັນກະກັບເປັນຄົນສຸດທ້າຍເລີຍ ເປັນແບບຈຸສຸດທ້າຍເລີຍ.